ການທີ່ເຮົາຈະກ້າວເປັນນັກລົງທຶນ ເຮົາຄວນມີ mindset ແບບໃດ? ລີເດີບອຍມີຄຳແນະນຳບໍ່? ສຳລັບໂຕນີ້ເນາະ ກໍເປັນຄຳຖາມທີ່ດີໄດ໋. ກ່ອນທີ່ວ່າເຮົາຈະເຂົ້າມາລົງທຶນ ເຮົາຕ້ອງມີ mindset. ສຳລັບຄຳແນະນຳຂອງຂ້ອຍນີ້ກໍຈະມີຢູ່ຫ້າຫົວຂໍ້ເນາະ ທີ່ວ່າຂ້ອຍເຮັດປັດຈຸບັນເນາະ ກໍຄື mindset ເນາະ. ເຊັ່ນຕົວຢ່າງເນາະ ຂໍ້ທີໜຶ່ງ ເຈົ້າຕ້ອງມີແຜນການທີ່ວ່າມັນຊັດເຈນກ່ອນທີ່ວ່າເຈົ້າຈະເຂົ້າມາເທຣດ. ບໍ່ແມ່ນວ່າຈະເຂົ້າມາມົ້ວເດ້. ເຈົ້າຕ້ອງຮູ້ເຫດຜົນວ່າເຂົ້າມາໃນວົງການການເທຣດນີ້ເພື່ອຫຍັງ ແລະ ຢາກໄດ້ກຳໄລນີ້ຍ້ອນອີ່ຫຍັງ ແລະ ໄປຕໍ່ຍອດເຮັດແບບໃດຕໍ່ນະ. ແບບນັ້ນນະ. ແລະ ຂໍ້ທີສອງກໍຄື ເມື່ອຜິດແຜນເນາະ ເຮົາຕ້ອງຍອມຮັບຄວາມເປັນຈິງເນາະ. ເວລາເຮົາເທຣດນະ ເຮົາເທຣດເສຍໃນມື້ນີ້ ເຮົາກໍຕ້ອງຍອມຮັບ ບໍ່ແມ່ນວ່າ ມື້ນີ້ຂ້ອຍເຂົ້າຕະຫຼາດບໍ່ໄດ້ແລ້ວ ເວົ້າວ່າ ຕະຫຼາດໂກງ ຕະຫຼາດລັອກຫັ້ນນະ. ໂຕນັ້ນມັນກະເປັນໄປບໍ່ໄດ້ຄືກັນ. ແລ້ວກະຂໍ້ທີສາມກໍຄືເນາະ ຫ້າມເອົາອາລົມຂອງເຈົ້າມາລົງທຶນໃນພອດເດັດຂາດ. ໂອ້ ເຫັນບໍ່? ຖ້າເວລາເຮົາເທຣດເສຍນີ້ເນາະ ເຮົາຫ້າມເອົາອາລົມເຮົານີ້ມາລົງທຶນເດັດຂາດ. ເມື່ອໃດທີ່ວ່າເຮົາຄວບຄຸມອາລົມຕົວເອງບໍ່ໄດ້ນະ ມື້ນັ້ນພອດຂອງເຮົາຈະແຕກ. ແມ່ນໆ ໂຕນີ້ຂ້ອຍກໍເຄີຍເປັນມາກ່ອນເນາະ ເອົາອາລົມຕົວເອງມາລົງທຶນນະ. ສຸດທ້າຍເຮັດຈັ່ງໃດ? ສຸດທ້າຍເປັນຈັ່ງໃດ? ສຸດທ້າຍເປັນຈັ່ງໃດ? ພອດແຕກ. ໂອ້ ໂຕນີ້ຖືວ່າເປັນຄຳແນະນຳທີ່ດີເດີ. ເຫັນບໍ່? ແລ້ວກະຂໍ້ທີສີ່ເນາະ ກໍຄືເກັບກຳໄລຮອດຈຸດຫ້າມໂລບ. ເຫັນບໍ່? ເຫັນບໍ່? ຄົນສ່ວນຫຼາຍນະ ເທຣດຮອດກຳໄລຮອດເປົ້າແລ້ວ ຕັ້ງເປົ້າໝາຍ ໃນມື້ນີ້ 10 ຫຼຽນ ໄດ້ກຳໄລຕາມເປົ້າ ຈະໄປຕໍ່ ແມ່ນ ໃຫ້ມັນໄດ້ 20 ຫຼຽນ. ສຸດທ້າຍ ທັງໆທີ່ຕົວເອງໄດ້ກຳໄລ 20 ກັບມາເສຍກຳໄລກັບຕົ້ນທຶນເບິດ ພອດແຕກ. ແມ່ນໆ ໂຕນີ້ກໍເກີດກັບຕົວເອງແດ່ເນາະ. ແມ່ນ ກໍເຄີຍເປັນມາກ່ອນ ເທຣດໄດ້ກຳໄລແຫຼະ ແຕ່ບໍ່ຍອມຖອນ ບໍ່ຍອມຢຸດເນາະ ສຸດທ້າຍກໍເສຍ. ແມ່ນ ແມ່ນໆ ໂຕນີ້ ເຫັນບໍ່? ກັບຂໍ້ທີຫ້າເດ້ ກໍຄືເຮົາບໍ່ຈຳເປັນຕ້ອງເທຣດທຸກມື້ ແມ່ນບໍ່? ແມ່ນ ໆ ບໍ່ວ່າເຮົາຈະເທຣດ binary ຫຼືວ່າ forex. ສຳລັບ forex ນີ້ແມ່ນວັນເສົາວັນທິດມັນຈະຕັດ ແມ່ນບໍ່? ແມ່ນ ມັນຈະບໍ່ໃຫ້ເທຣດເດ້ ເພາະວ່າທອງຄຳປິດ. ແຕ່ binary ນີ້ມັນຈະຕ່າງເນາະ ວັນເສົາວັນທິດມັນຈະເປີດ. ແມ່ນ ຕ່າງກັນເນາະ forex ກັບ binary ນີ້ແມ່ນຕ່າງກັນເດີທຸກຄົນເດີ. Forex ນີ້ແມ່ນມັນຈະສອງມື້ເນາະ ເຂົາເຈົ້າຈະຢຸດເນາະທຸກຄົນເນາະ. ກໍຄືວັນເສົາແລ້ວກໍວັນທິດເນາະ. ແມ່ນ ຕ່າງຈາກ binary ຂອງເຮົາເນາະ ເທຣດໄດ້ 24 ຊົ່ວໂມງ. ແມ່ນໆ ເຫັນບໍ່? ເຮົາບໍ່ຈຳເປັນ ຍ້ອນຫຍັງຈຶ່ງວ່າບໍ່ຕ້ອງເທຣດໃນວັນເສົາວັນທິດນະ ຫຼືວ່າເຮົາບໍ່ຈຳເປັນຕ້ອງເທຣດທຸກມື້ນະ? ກໍຍ້ອນວ່າວັນເສົາວັນທິດຕະຫຼາດມັນຂີ້ຮ້າຍ ແມ່ນ ມັນຜັນຜວນແຮງ ຄົນເຂົ້າມາຊື້ຫຼາຍເດ້. ສະນັ້ນ ຕະຫຼາດມັນເຮັດໃຫ້ສະວິງສະຫຼັບຫຼາຍ. ສະນັ້ນ ເຮົາຮູ້ແລ້ວວ່າມັນຂີ້ຮ້າຍ ເຮົາກໍບໍ່ຈຳເປັນຕ້ອງໄປເຂົ້າໄປເທຣດທຸກມື້. ແຕ່ເຮົາເທຣດວັນຈັນຮອດວັນສຸກ ເຮົາກໍມີກຳໄລ. ເຊັ່ນຕົວຢ່າງ ຕັ້ງເປົ້າໝາຍມື້ລະ 20 ຫຼຽນ ຫ້າມື້ມັນກໍໄດ້ເທົ່າໃດ? 20 ຫຼຽນນີ້ 100 ໜຶ່ງ ເຫັນບໍ່? ເຫັນບໍ່? ໃນໜຶ່ງອາທິດນະ 2 ລ້ານປາຍ ເຈົ້າກໍໄດ້ແລ້ວເດ້. ສ່ຳນີ້ນະ ການເທຣດນະ ຂໍແຕ່ວ່າເຈົ້າມີຫ້າ mindset ນີ້ ເຈົ້າກໍສາມາດປະສົບຜົນສຳເລັດໄດ້ແລ້ວນະ. ຖືວ່າເປັນຄຳແນະນຳ ຫຼືວ່າເປັນ mindset ທີ່ດີເນາະ. ແມ່ນ ທີ່ລີເດີບອຍໃຫ້ mindset ດີໆໃຫ້ກັບພວກເຮົາເນາະ. ສຳລັບໃຜທີ່ຢາກຈະມີກຳໄລເນາະ ໄປປັບໃສ່ເບິ່ງວ່າເຮົາຄວນມີ mindset ແບບໃດແດ່ ຫຼືວ່າຕອນນີ້ເຮົາມີ mindset ໃນຫ້າ mindset ນີ້ເຮົາມີ mindset ຕົວໃດແດ່ເນາະ. ຖ້າວ່າເຮົາມີມັນຄົບກໍລອງເອົາໄປປັບໃສ່ເບິ່ງວ່າເຮົາຄວນມີ mindset ແບບໃດເນາະ. ຂອບໃຈເດີ ລີເດີບອຍ. ໂອເຄ ຂອບໃຈ.